ປົ່ນກົບເນາະທຸກຄົນ. ສະບາຍດີ ສະບາຍດີນ້ອງອຽງ ນີ້ ສະບາຍດີເນາະ. ອັນນ້ອງອຽງບໍ່ເຄີຍເຂົ້າຄລິບກັບດານ້ອຍຈັກເທື່ອເນາະ ຫຼັງຈາກທີ່ດານ້ອຍຫ່າງຫາຍໄປດົນເນາະ. ມື້ນີ້ໄດ້ເມນູ ໄດ້ກົບມາ 1 ກິໂລ ກົບນາ ກົບນາເນາະທຸກຄົນນະ ກົບນາແທ້ໆເລີຍ ກິໂລໜຶ່ງ 250,000. ດານ້ອຍຈະເຮັດເມນູປົ່ນກົບເນາະ. ນີ້ ຜັກລວກເຮົາກໍມີ ມະເຂືອ ໝາກແຂ້ງ ຜັກປັງ ນີ້ ຂາດບໍ່ໄດ້ແມ່ນໜໍ່ຂ່ານີ້ເນາະ ດານ້ອຍມັກໜໍ່ຂ່າ ແລ້ວກໍມີຜັກນອກນຳ. ນີ້ ລູກໂດດເຮົາຕຽມຄົບຊຸດເລີຍ. ດຽວເອົາຜັກໄປລ້າງອີ່ຫຍັງຮຽບຮ້ອຍກ່ອນເນາະ ດຽວໄປເບິ່ງຂັ້ນຕອນຕໍ່ໄປວ່າເຮົາຊິເຮັດແນວໃດກັນ. ຕາມດ້ວຍມະເຂືອເນາະທຸກຄົນ ມະເຂືອລົງໄປ ຕົ້ມໃຫ້ກົບມັນແບບເປື່ອຍໜ້ອຍໜຶ່ງເນາະ ມະເຂືອເປື່ອຍ. ດຽວໄປລວກຜັກຖ້າເນາະ ໃນຂະນະທີ່ເຮົາກຳລັງລໍກົບມັນເປື່ອຍ ມັນສຸກດີໆ ຜັກກັນເນາະ. ກິນຜັກໃສ່ນ້ຳຫຼາຍໆ ເພື່ອສຸຂະພາບ. ດານ້ອຍຈະຄ້າງໝໍ້ໄວ້ ແລ້ວກະໃສ່ເກືອນຳໜ້ອຍໜຶ່ງເດີທຸກຄົນ ເວລາເຮົາລວກຜັກເນາະ. ໝໍ້ຂ່ານີ້ຂາດບໍ່ໄດ້ເລີຍ ຄັນກິນກັບໝີ່ປົ່ນ. ອັນນີ້ກໍໝາກກະຈຽບເນາະ ສ່ວນຫຼາຍຄົນໄທຈະເອີ້ນກະຈຽບ ຄົນລາວຈະເອີ້ນໝາກເນື້ອ. ແລ້ວກະໝາກແຂ້ງ ມັກກິນໝາກແຂ້ງເນາະ. ດຽວສຸດທ້າຍເຮົາຈຶ່ງເອົາຜັກລົງ ດຽວໃຫ້ອັນນີ້ມັນສຸກກ່ອນເນາະ. ຂັ້ນຕອນຕໍ່ໄປເຮົາກໍຈະມາເອາະປາແດກເນາະທຸກຄົນ ເອົາປາແດກມາເອາະໃຫ້ມັນແຫ້ງໆ ເຮົາຕື່ມນ້ຳໜ້ອຍໜຶ່ງ ເພາະວ່າ ຕື່ມນ້ຳໃສ່ໜ້ອຍໜຶ່ງ ເພື່ອເອົາໄປໃສ່ປົ່ນກົບເຮົາ. ຫອມ ຫອມປາແດກ. ຕ້ອງຂົ້ວໃຫ້ມັນແຫ້ງໆແບບນີ້ເດີ ມັນຈຶ່ງແຊບເນາະ. ເຮົາກໍບໍ່ໃສ່ຫຼາຍ. ເປື່ອຍຮຽບຮ້ອຍເນາະ ດຽວເຮົາຈະໃຈ້ ແລ້ວກະມາຕຳປົ່ນກັນເນາະ. ອັນນີ້ໝາກເຜັດ ຜັກບົ່ວ ກະທຽມ ນີ້ ດານ້ອຍຈີ່ມາ ເພື່ອວ່າມາຕຳໃສ່ປົ່ນກົບມັນຈຶ່ງຫອມເນາະ. ດຽວຈະໃຈ້ກົບອີ່ຫຍັງກ່ອນເນາະ ແລ້ວເຮົາມາຕຳປົ່ນກັນ. ມາຕຳປົ່ນກົບກັນເນາະ. ໝາກເຜັດດານ້ອຍກໍຈະໃສ່ແບບບໍ່ເຮັດເຜັດຫຼາຍນະ ແລ້ວຈະເອົາໃສ່ເປັນລູກໂດດນຳເນາະ. ນີ້ ຜັກບົ່ວ ກະທຽມນີ້ ເຮົາຈະໃສ່ໝົດເລີຍ ເພາະວ່າມັນຈະໄດ້ຫອມໆເນາະ. ອ້າວ ຕຳ ໃສ່ແປ້ງນົວກ່ອນໜ້ອຍໜຶ່ງເນາະ ເພາະຕອນຕົ້ມມັນ ຕົ້ມອັນນ່າ ມະເຂືອກັບກົບ ດານ້ອຍກໍໃສ່ແປ້ງນົວໄປແລ້ວໜ້ອຍໜຶ່ງ. ນີ້ ມາ ຂັ້ນຕອນຕໍ່ໄປ ທີເດັດເຮົາທຸກຄົນ ນີ້ ມາເບິ່ງ ເອົາລົງຄົກເລີຍ ເອົາລົງຄົກເລີຍ ຄົນ ຄົນປົ່ນເລີຍເນາະບາດນີ້. ໄດ້ບັກຫຼາຍ ຄົນລູກໂດດເຮົາ ໄດ້ບັກຫຼາຍເລີຍ. ໝາກເຜັດທີ່ເຮົາຈີ່ ທີ່ເຮົາກໍໃສ່ໄປອີກເນາະ. ກໍຕາມດ້ວຍປາແດກທີ່ເຮົາເອາະຫັ້ນ ແລ້ວກະນ້ຳເຮົາທີ່ວ່າເຮົາໄປຕົ້ມກົບຫັ້ນເນາະ ເຮົາກໍມາປະສົມເຂົ້າກັນເລີຍ. ເອົາໃສ່ແບບພໍປະມານກ່ອນເນາະ ເຮົາແບບບໍ່ຕ້ອງເຮັດນ້ຳຫຼາຍ. ແຊບບໍ່ທຸກຄົນ? ທຸກຄົນພຸ້ນນະ. ຕໍ່ໄປກໍຕາມດ້ວຍ ນີ້ ຫອມປ້ອມ ຫອມບົ່ວໃບ ຫອມເປຊອຍເນາະ ຝົນກັນໃສ່ຈັ່ງຊີ້ເລີຍ ມັນຈຶ່ງຫອມເນາະທຸກຄົນ. ກິນໄດ້ໝົດເຮືອນ ໄດ້ຫຼາຍຈານທີດຽວເລີຍໄດ໋ນີ້ ແບ່ງໃຫ້ພໍ່ໃຫ້ແມ່ນຳເນາະ. ນີ້ ດານ້ອຍຊິຊີມ ຊິຊີມ. ພໍດີເລີຍ. ໄປ ເອົາຈານມາຕັກກັນເນາະ. ມາ ຕັກປົ່ນກົບໄປກິນນຳກັນທຸກຄົນ. ພຸ້ນນະ ຕອນໃຫຍ່ເປ້ງໆເລີຍເນາະ. ພຸ້ນນະ. າເດີ ມາເດີ ກິນເຂົ້າແຊບໆນຳກັນ FC ໝົດທຸກຜູ້ທຸກຄົນເນາະ. ຫາຂອງຢູ່ຂອງກິນມາກິນຊຸມກັນເດີ. ແລ້ວມີລູກໂດດອີກ ຄັກ. ສະບາຍດີເນາະ ສະບາຍດີ FC ໝົດທຸກຜູ້ທຸກຄົນຢ່າງເປັນທາງການ. ມາກິນເຂົ້າແຊບໆນຳກັນເນາະ. ເບິ່ງໝູ່ກ້ອງເຮົາ ຊູມມານີ້ເຫັນບໍ່? ເບິ່ງ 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 ປົນກົບນະ. ເປັນຕາແຊບບໍ່ເນາະ. ນີ້ລວກຜັກເນາະ ມີໜໍ່ຂ່າ ມີໝາກແຂ້ງຫຍັງຕ່າງໆເນາະ ຄົບຊຸດ. ມາເດີ ມາເດີ ກິນເຂົ້າແຊບໆນຳກັນ. ກິນຮ້ານແກງຫານເນາະ. ເບິ່ງຈະຊີມ ອັນແລກແຮກມາ. ໝູ່ກ້ອງມາຊີມ ເຫັນບໍ່? ແຈ່ວຈ້ຳແບບ ແຊບ ໜໍ່ຂ່າເນາະທຸກຄົນ. ມີຜັກຕັງ ຜັກຕັງນີ້ກິນດີເດີ ຫຼາຍຄົນວ່າ ໃສ່ແກງ ໃສ່ປາ ໃສ່ແຫ້ງນີ້ແຊບເນາະ. ຊຸດນີ້ບໍ່ມີຜັກກາດຈອມ ມີຜັກຕັງກັບອັນຜັກກະຫຼ່ຳ. ນີ້ສ່ວນມາກໝາກກະຈຽບ ຫຼືໝາກເມືອກເນາະ. ແບບນີ້ດີນະທຸກຄົນ ໂອເຄ. ໃສ່ໝາກໃຫຍ່ກ່ອນເດີ. ປາດ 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 ໂທ້ ຢາກຊິກັດຕອນນີ້ຮ້ອນ ກັດ ກັດໄວ. ເບິ່ງຕັບມັນ ເບິ່ງຕັບມັນ. ມາ ໜຶ່ງ ສອງ ສາມ. ເຕັມປາກເຕັມຄຳ ໄຂ່ແຊບຫຼາຍ. ຂໍອະນຸຍາດໃສ່ມືເລີຍ ຊິເລີຍເດີ. ໜຶ່ງ ສອງ ສາມ ມີກ້ອງຊູມໃຫ້ເບິ່ງ. ສຸດຍອດຂະໜາດ. ຄືໝາກດິນໄມ້ເນາະ ເສຍດາຍ. ອັນນີ້ເຮົາກໍກິນໄດ້ຫຼາຍຄຳ ບໍ່ໄຫວເນາະ ມັນຫຼາຍແຮງ. ເປີດເອົາແບບນີ້ເລີຍ. ບັນຍາກາດດີໆມື້ນີ້ ແລ້ວເຮົາກໍພາເບິ່ງຮ້ານເບິ່ງຫຍັງກັບນ້ອງໆເພິ່ນນະເນາະ ແລ້ວກໍເລີຍບໍ່ທັນຖ່າຍຄລິບ. ມື້ນີ້ກໍມີເວລາມີໂອກາດກໍມາຖ່າຍຄລິບໃຫ້ FC ໄດ້ເບິ່ງ. ດຽວຄຳສົ່ງທ້າຍຄຳນີ້ເນາະທຸກຄົນ. ຄຳສົ່ງທ້າຍເດີ. ໝາກເຜັດ ເອົາໝາກເຜັດລູກໂດດໃສ່ນຳ. ອ່ະ ອ່ະ ໜຶ່ງ ສອງ ສາມ. ເຕັມປາກ. ເອົາ ເຕັມປາກແທ້ວ່າ. ໃຜເຂົ້າມາເບິ່ງຄລິບນີ້ເນາະ ກໍຢ່າລືມກົດໄລ ກົດແຊ ກົດຕິດຕາມ ເປັນກຳລັງໃຈໃຫ້ດານ້ອຍ ແລະ ຄອບຄົວຂອງດານ້ອຍແດ່ເດີ ໝົດທຸກຜູ້ທຸກຄົນ. ດຽວດານ້ອຍຊິໄປຖ່າຍບັນຍາກາດຮ້ານໃຫ້ເບິ່ງໜ້ອຍໜຶ່ງເນາະ ວ່າມື້ນີ້ບັນຍາກາດໂຄດດີໂຄດໄດ້ເລີຍ. ສາທຸ ດຽວຈັກໜ້ອຍບາດນັ້ນກັບມາຈັດການຕໍ່ເນາະ. ດານ້ອຍພາມາເກືອປາເນາະທຸກຄົນ. ນີ້ເບິ່ງບັນຍາກາດຮ້ານເປັນແນວໃດທຸກຄົນ. ມີ ກ້ອງເຮົາລອງປິ່ນໄປເບິ່ງບັນຍາກາດຮ້ານເຮົາເນາະ. ນ້ຳກໍເປັນສີມໍລະກົດ ນ້ຳ ຄືສີນ້ຳຢູ່ວັງວຽງບໍ່ທຸກຄົນ? ອ້າວ ຢ່າລືມກົດໄລ ກົດແຊ ກົດຕິດຕາມ ເປັນກຳລັງໃຈໃຫ້ດານ້ອຍແດ່ເດີ FC ໝົດທຸກຜູ້ທຸກຄົນ. ພາລູກພາຄອບຄົວເນາະ ຄົນຮັກຄົນຮູ້ໃຈມານັ່ງກິນອາຫານຊິວໆ ມານັ່ງເກືອ ມາເກືອປາເນາະ. ເດັກນ້ອຍນີ້ມັກມາເກືອປາເນາະ. ດຽວດານ້ອຍກໍຊິຂໍລາໄປກ່ອນ. ສະບາຍດີເດີ ເຈີກັນໃໝ່ຄລິບຕໍ່ໄປເນາະ.